ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນເມສາ ປີ 2026 ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນ ແລະ ພິຈາລະນາຕໍ່ບັນຫາຫົວຂໍ້ທີ່ສຳຄັນຄື ລາຍງານສະພາບການທີ່ພົ້ນເດັ່ນ ແລະ ວຽກງານຈຸດສຸມຮີບດ່ວນຈຳນວນໜຶ່ງ ເຊັ່ນ ວຽກງານທີ່ພົ້ນເດັ່ນປະຈຳເດືອນເມສາ ແລະ ທິດທາງແຜນການປະຈຳເດືອນພຶດສະພາ 2026 ຂອງລັດຖະບານ. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນເມສາ 2026 ໄດ້ໄຂຂຶ້ນໃນວັນທີ 27 ເມສາ 2026 ທີ່ສຳນັກງານນາຍົກລັດຖະມົນຕີ, ໂດຍພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ເຂົ້າຮ່ວມແບບເຊິ່ງໜ້າ ແລະ ຜ່ານລະບົບທາງໄກ. ກອງປະຊຸມໃນຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນຄື ລາຍງານສະພາບການທີ່ພົ້ນເດັ່ນ ແລະ ວຽກງານຈຸດສຸມຮີບດ່ວນຈຳນວນໜຶ່ງ ຄື ວຽກງານທີ່ພົ້ນເດັ່ນປະຈຳເດືອນເມສາ ແລະ ທິດທາງແຜນການປະຈຳເດືອນພຶດສະພາ 2026 ຂອງລັດຖະບານ, ສະພາບການທີ່ພົ້ນເດັ່ນໃນພາກພື້ນ ແລະ ສາກົນ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ລວມທັງສະພາບການອຸບັດຕິເຫດ, ອັກຄີໄພ ແລະ ປາກົດການຫຍໍ້ທໍ້ໃນໄລຍະບຸນປີໃໝ່ລາວ. ຄວາມຄືບໜ້າໃນການປັບປຸງການສ້ອມແປງເສັ້ນທາງໃນຂອບເຂດທົ່ວປະເທດ, ການແກ້ໄຂບັນຫາຜົນກະທົບຈາກພາຍຸໝາກເຫັບ, ການກະກຽມຕ້ານໄພແຫ້ງແລ້ງ, ສະພາບໄຟໄໝ້ປ່າ, ການຖາງປ່າ, ຈູດປ່າ, ການແກ້ໄຂບັນຫາໝອກຄວັນ, ພ້ອມທັງສະເໜີແກ້ໄຂກ່ຽວກັບມາດຕະການຕ່າງໆ, ການຈັດຕັ້ງປະຕິບັດຄຳສັ່ງເລກທີ 40/ນຍ ວ່າດ້ວຍການແກ້ໄຂບັນຫານ້ຳມັນ ແລະ ການຫັນວິກິດເປັນໂອກາດ ເພື່ອນຳໃຊ້ລົດໄຟຟ້າ ແລະ ພະລັງງານທົດແທນ, ການແກ້ໄຂບັນຫາການລັກລອບຂຸດຄົ້ນແຮ່ທາດ ແລະ ທິດທາງໃນການຄຸ້ມຄອງພັດທະນາແຮ່ທາດໃນຕໍ່ໜ້າ, ບົນພື້ນຖານການກວດກາ ແລະ ການປະເມີນໂຄງການທີ່ໄດ້ອະນຸມັດຜ່ານມາ, ສະພາບເງິນຕາແລກປ່ຽນ, ເງິນເຟີ້ ແລະ ມາດຕະການແກ້ໄຂ. ພ້ອມກັນນັ້ນຍັງໄດ້ຜ່ານຮ່າງແຜນຍຸດທະສາດການພັດທະນາຕະຫຼາດທຶນໃນ ສປປ ລາວ 10 ປີ 2026 ຫາ 2035 ແລະ ວິໄສທັດຮອດປີ 2045, ຮ່າງດຳລັດວ່າດ້ວຍການຖອນສິດນຳໃຊ້ທີ່ດິນ, ຮ່າງດຳລັດວ່າດ້ວຍກອງທຶນກັນ ແລະ ຄວບຄຸມເຊື້ອພະຍາດເອດສ໌ ຫຼື HIV. ໃນໂອກາດດັ່ງກ່າວນີ້, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ແລະ ບັນດາທ່ານທີ່ເຂົ້າຮ່ວມກອງປະຊຸມທາງໄກ, ຈົ່ງພ້ອມກັນເອົາໃຈໃສ່ຄົ້ນຄວ້າປະກອບຄຳຄິດຄຳເຫັນຢ່າງເລິກເຊິ່ງ, ແທດກັບສະພາບຕົວຈິງຂອງແຕ່ລະບັນຫາ, ໂດຍໄດ້ສະເໜີໃຫ້ທັດສະນະຢ່າງກົງໄປກົງມາ, ກະທັດຮັດ, ມີຈຸດສຸມ, ມີທາງອອກທີ່ຈະແຈ້ງ, ເຮັດໃຫ້ກອງປະຊຸມໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້. ແນໃສ່ເຮັດໃຫ້ຜົນຂອງກອງປະຊຸມໃນຄັ້ງນີ້ໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີປະສິດທິຜົນສູງ.